ຖືວ່າສຸດຍອດເລີຍເນາະ ທາງດ້ານນ້ອງໂອ ຫຼືວ່າ ສຸກັນ ໄຕປັນຍະວົງ ເຂົ້າຊິງຫຼຽນຄຳເປັນທີ່ຮຽບຮ້ອຍກັນແລ້ວເນາະ. ກໍຄືໃນມື້ນີ້ເນາະ ກໍເອົາຊະນະນັກມວຍຈາກຟີລິບປິນໄປເນາະ ເອົາຊະນະເນາະໃນໝົດທຳອິດນະ. ເຊິ່ງວ່ານັກມວຍຟີລິບປິນນີ້ກໍຈະເປັນຜູ້ນີ້ເນາະ ທີ່ວ່າຖືກທາງດ້ານນ້ອງໂອເອົາຊະນະໄປເນາະ ຊະນະນອກໃນຍົກທຳອິດນະ ກໍຄືນັກກິລາຈາກຟີລິບປິນ ກໍເປັນທາງດ້ານ ອີເຈ ກາເລນເດສ ເນາະ ເອົາຊະນະໄປ ເຮັດໃຫ້ທາງດ້ານນ້ອງໂອນະເຂົ້າໄປຊິງຫຼຽນຄຳເນາະ ກໍເຂົ້າໄປລໍຖ້ານະ ເຊິ່ງວ່າຮອບຊິງຫຼຽນຄຳຈະເປັນມື້ອື່ນເນາະ 16 ທັນວາ 2025 ນະ ແຕ່ແອດກໍຍັງບໍ່ເຫັນຕາຕະລາງເທື່ອເນາະ ກໍເປັນຂ່າວດີກໍແລ້ວກັນເນາະ ໄດ້ເຂົ້າຮອບຊິງເນາະ ຊິງຫຼຽນຄຳເນາະ ທາງດ້ານນ້ອງໂອ ສຸກັນ ໄຕປັນຍະວົງ ເບື້ອງຂວາມືເດີ ຕົງລາວນະ ເກັ່ງອີ່ຫຼີຜູ້ນີ້ເນາະ ຕີມວຍໄດ້ຫຼາຍກິລານະ ມີທາງດ້ານ ກ່ອນໜ້ານີ້ກໍຈະເປັນເຈົ້າຂອງຫຼຽນຄຳກິລາຄິກບັອກຊິງໃນຊີເກມຢູ່ທີ່ມຽນມາເນາະ ເຊິ່ງວ່າປີນີ້ມາຕີມວຍລາວເນາະ ປີ 2025 ຊີເກມ 2025 ຊີເກມຄັ້ງທີ 33 ຢູ່ທີ່ປະເທດໄທນະ ກໍຖືວ່າເຂົ້າຊິງໄປເນາະ ຖ້າເບິ່ງລຸ້ນເບິ່ງມື້ອື່ນເນາະ ວ່າຈະໄດ້ຫຼຽນຄຳຫຼືບໍ່. ເຊິ່ງວ່າຮອບຊິງແອດກໍຍັງບໍ່ແນ່ໃຈເທື່ອວ່າຈະຊິງຮອບອື່ນຫຼືບໍ່ເນາະ ອາດຈະມີການລາຍງານໃນເພຈຕື່ມກໍແລ້ວກັນເນາະ ຫຼືວ່າຕິດຕາມໃນເພຈຂອງມວຍລາວ ຫຼືວ່າມວຍລາວເຟເດີເຣຊັນເນາະ. ສ່ວນຄູ່ອື່ນກໍໜ້າສົນໃຈນະ ກໍມີຫຼາຍຄົນໜ້າສົນໃຈ. ອັນນີ້ແມ່ນຍອດຍິງແມ່ນເສຍເນາະ ເຈມບອນກໍເສຍເນາະ ລາຍເພັດນ້ອຍແມ່ນຊະນະເນາະ ຊະນະນັກມວຍຫວຽດນາມນະ ກໍເຂົ້າຮອບໄປ. ກອງຊາຍແດນກໍເສຍໄປເນາະ ແລ້ວອີກຜູ້ໜຶ່ງທີ່ວ່າຊະນະນະ ກໍຈະເປັນທາງດ້ານກ້ອງໂພໄຊກໍເສຍໄປ ກໍໜ້າເສຍດາຍເນາະ. ມັນຍັງມີລຸ້ນຢູ່ ກໍຄືທາງດ້ານນ້ອງໂອເນາະ ລຸ້ນຫຼຽນຄຳກໍເລີຍເນາະ. ມີຫຼາຍຜູ້ນີ້ກໍເສຍນະ ກໍຜູ້ນີ້ເນາະ ທີ່ວ່າໜ້າຈັບຕາໄປຊິງຫຼຽນຄຳໄປແລ້ວ. ຖ້າມີຄວາມເຄື່ອນໄຫວ ອາດຈະມີການລາຍງານໃຫ້ຕື່ມກັນລະກັນ. ເອົາໃຈຊ່ວຍກັນລະກັນນະ. ສຸດທ້າຍຂອບໃຈຄລິບຈາກສະຫະພັນມວຍລາວແຫ່ງຊາດກັນລະກັນ. ເອົາໃຈຊ່ວຍນ້ອງໂອເດີ ສູ້ຕໍ່ໄປ.